ລັດຖະບານລາວກຳລັງເອົາຂໍ້ມູນປະຊາກອນຂອງຄົນລາວໄປເກັບໄວ້ຢູ່ທີ່ຫວຽດນາມ. ປະເທດລາວນີ້ມີປະຊາກອນນີ້ກິນຫຍ້າ, ອັນນີ້ຄືຄວາມຄິດຂອງລັດຖະບານລາວ. ຈັ່ງໃດຈັ່ງວ່າແນວນັ້ນ? ແອດມິນໝັ້ນໃຈແນວໃດ? ຕອນນີ້ລັດຖະບານລາວກຳລັງສ້າງແອັບ LAE ID ເນາະ ເພື່ອເປັນແອັບດິຈິຕອນທີ່ໃຊ້ແທນບັດປະຊາຊົນເນາະ. ແຕ່ວ່າບັດເກົ່າທີ່ເປັນບັດຂຽວ ຫຼືວ່າບັດດິຈິຕອນທີ່ເພິ່ນປະກາດໃຊ້ກ່ອນໜ້ານີ້ຍັງໃຊ້ໄດ້ຢູ່, ແຕ່ວ່າຖ້າເບິດອາຍຸເນາະ ອາດຊິໃຊ້ບໍ່ໄດ້ ເພາະວ່າເພິ່ນຊິຜັກດັນເນາະ ໃຫ້ຄົນລາວນີ້ໄປໃຊ້ແອັບໃນມືຖືແທນບັດປະຊາຊົນເນາະ. ແຕ່ວ່າບັດສີຂາວໃຊ້ບໍ່ໄດ້ເລີຍ, ຄືປ່ຽນໄປປ່ຽນມາ. ຫຍັງລັດຖະບານລາວຄືເຮັດແນວນີ້? ຫຼາຍຄົນອາດຍັງສົງໄສ. ຄືລັດຖະບານລາວນີ້ກ່ອນໜ້ານີ້ພະຍາຍາມທີ່ຈະເອົາຂໍ້ມູນປະຊາກອນຄົນລາວໄປເກັບໄວ້ຢູ່ທີ່ຫວຽດນາມ ໂດຍຜ່ານນະໂຍບາຍໃຫ້ໃຊ້ບັດດິຈິຕອນ. ລັດຖະບານລາວບໍ່ມີສັກກະຍະພາບໃນການຈັດເກັບຂໍ້ມູນ ໂດຍໃຊ້ Data Center ເປັນຂອງລັດຖະບານເອງ, ເພາະວ່າ Data Center ນີ້ມັນຕ້ອງໃຊ້ຂໍ້ມູນ ໃຊ້ທຶນມະຫາສານ. ປະເທດໄທນີ້ Data Center ນີ້ຄືມີງົບປະມານຈັດສັນນີ້ປີໜຶ່ງ 1,000 ລ້ານບາດ ຫາ 2,000 ລ້ານບາດຕໍ່ປີເນາະ. ອັນນີ້ບໍ່ໄດ້ລວມທີ່ເລີ່ມລົງທຶນເນາະ, ຄືເຂົາໃຊ້ມາດົນນັ້ນແຫຼະ ເລື່ອງນີ້ນີ້. ແຕ່ວ່າປະເທດໄທເຂົາບໍ່ໄດ້ປະກາດ, ເຂົາໃຊ້ມາດົນແລ້ວ ທີ່ວ່າຢູ່ໃນບັດຄົນໄທ ທີ່ຄ້າຍໆກັບຊິມກາດນະ ທີ່ມັນຝັງຢູ່ໃນບັດປະຊາຊົນນະ. ຄືເວລາໄປຫາໜ່ວຍງານ ໄປທະນາຄານ ໄປຫຍັງນີ້ ສຽບເຂົ້າໄປໃນຄອມຂອງໜ່ວຍງານນະ ມັນຊິອອກມາເລີຍ. ແຕ່ໄປກົມຂົນສົ່ງ ແມ້ແຕ່ໄປເຊເວັ່ນເນາະ ເຂົາຊິລິງຫາກັນເບິດ ໂດຍຜ່ານ Data Center. Data Center ຄືຄາວຢູ່ໃນອາກາດເນາະ ທີ່ເກັບຂໍ້ມູນ, ບໍ່ວ່າຊິໜ່ວຍງານໃດກໍລິງຂຶ້ນໄປເນາະ ໃຫ້ມັນເຊື່ອມຫາກັນ. ໜ່ວຍງານຂົນສົ່ງທີ່ກ່ຽວກັບທະບຽນລົດ ແລ້ວກໍກ່ຽວກັບທະບຽນບ້ານເນາະ, ກອງຄະດີວ່າຄົນນີ້ມີຄະດີຫຍັງບໍ່ເນາະ, ມັນຊິມີຂໍ້ມູນລິງຫາກັນເບິດແຕ່ລະໜ່ວຍງານ ທຸກແຂວງ ທຸກຈັງຫວັດ ທົ່ວປະເທດ. ຄືເອົາບັດໃບດຽວນີ້ສຽບເຂົ້າໄປນີ້ໄດ້ເລີຍ. ອັນນີ້ຄືປະເທດໄທນີ້ ເຂົາເຮັດໄດ້ແລ້ວ ແຕ່ເຂົາບໍ່ໄດ້ປະກາດຄືລາວ. ແຄ່ມີບັດອັນດຽວສຽບເຂົ້າໄປ. ແຕ່ວ່າປະເທດລາວຢາກເຮັດ, ແຕ່ວ່າລາວຢາກເຮັດບໍ່ໄດ້ແມ່ນວ່າຢາກເຮັດຄືຄົນອື່ນເດ້. ຄືເຫັນປະເທດຈີນເຮັດ ກໍຄືເອີ້ນວ່າເປັນ ອາໄສເຫັນຈີນນີ້ເປັນໂມເດວໃນການເຮັດ. ເພື່ອຫຍັງ? ເພື່ອວ່າຊິຄວບຄຸມປະຊາກອນໃນການສະແດງຄວາມຄິດເຫັນທາງອອນລາຍ. ຜູ້ໃດສະແດງຄວາມຄິດເຫັນແນວໃດນີ້ ຊິຮູ້ເລີຍວ່າແມ່ນໃຜເນາະ. ນີ້ເພິ່ນພະຍາຍາມຊິເຮັດແບບນີ້ເນາະ. ໃຜກໍ່ຄະດີຫຍັງກໍຊິຮູ້ເນາະ. ມັນຕ້ອງໄປຕວດສຸຂະພາບ ຕວດເລືອດ ຂໍ້ມູນກຣຸບເລືອດ ຂໍ້ມູນອີ່ຫຍັງກໍແລ້ວແຕ່ຢູ່ໃນຫັ້ນ, ຂໍ້ມູນວ່າຄົນຄົນນັ້ນນະ ມີລົດຈັກຄັນ ມີລົດປ້າຍທະບຽນຫຍັງ ເປັນອາຊີບຫຍັງ ເປັນຄູ ເປັນທະຫານ ເປັນຕຳຫຼວດ ເປັນພະນັກງານ ເປັນເຈົ້າໜ້າທີ່ບໍ່ ຮູ້ເບິດ. ຄືມັນຊິລິງຫາກັນເບິດທຸກໜ່ວຍງານ. ແມ້ແຕ່ທະບຽນບ້ານນີ້ ບ້ານຫຍັງ ເມືອງຫຍັງເນາະ ທີ່ດິນມີຈັກເຮັກຕາເນາະ ມີຈັກໄຮ່ ມັນຊິຢູ່ໃນນີ້ເບິດ. ຄືເອີ້ນວ່າເປັນຂໍ້ມູນດິຈິຕອນ. ແອດມິນໝັ້ນໃຈໄດ້ຈັ່ງໃດວ່າລັດຖະບານລາວເອົາຂໍ້ມູນເນີ້ຍໄປເກັບຢູ່ຫວຽດນາມ? ເພາະວ່າມັນຕ້ອງໃຊ້ທຶນຫຼາຍເນາະ, ບໍ່ຢາກຊິເວົ້າມະຫາສານໃນການລົງທຶນເນາະ ໃນການຈັດເກັບຂໍ້ມູນປະຊາກອນນີ້ ແລ້ວກໍເພື່ອຊິລິງໄປທຸກໆເມືອງ ທຸກໆແຂວງ ແລ້ວກໍລິງໄປຫາ ຕມ ຕວດຄົນເຂົ້າເມືອງລະຫວ່າງປະເທດ ລົດຂົນສົ່ງລະຫວ່າງປະເທດ ລົດ ມັນຮູ້ເບິດຫັ້ນ. ລັດຖະບານລາວນີ້ພະຍາຍາມທີ່ຈະຂີ່ຊ້າງຈັບຕັກກະແຕນ ຢາກມີຄືເຂົາ, ບໍ່ແມ່ນຢາກມີຄືເຂົາດອກ, ຢາກປົກປ້ອງອຳນາດ. ທີ່ຈິງແລ້ວມັນກໍເຮັດໄດ້ແບບບໍ່ຕ້ອງໄປໃຊ້ແບບຂະໜາດນັ້ນກໍໄດ້ ເພາະວ່າເພິ່ນຫວງອຳນາດວ່າຊັ້ນຊະ. ຄືສຸດທ້າຍເປັນຈັ່ງໃດ? ບໍ່ມີທຶນແລ້ວກໍຕ້ອງໃຫ້ຫວຽດນາມເກັບເປັນ Data Center ໃຫ້ເກັບຂໍ້ມູນປະຊາກອນ. ແອດມິນໝັ້ນໃຈໄດ້ຈັ່ງໃດ? ເບິ່ງຂໍ້ກຳນົດໃນການໃຊ້ແອັບນີ້ ມັນຊິມີຕາມກົດລະບຽບ ຫຼືວ່າກົດໝາຍຂອງຫວຽດນາມ. ຫວຽດນາມມັນກ່ຽວຫຍັງວະ ຄືວ່າຕາມກົດລະບຽບຂອງຫວຽດນາມ? ຄືຂໍ້ມູນຕ່າງໆ ທີ່ຂໍ້ກຳນົດຕ່າງໆ ທີ່ແອັບນີ້ ທີ່ຈະເອົາມານຳໃຊ້ແທນບັດປະຊາຊົນນີ້ ຕ້ອງເປັນໄປຕາມລະບຽບກົດໝາຍຂອງຫວຽດນາມ. ກ່ອນເພິ່ນຊິພະຍາຍາມນີ້ນະ ຊິເຮັດບັດດິຈິຕອນນີ້ນະ ເພິ່ນເຮັດບໍ່ສຳເລັດ. ເປັນຫຍັງຈຶ່ງເຮັດບໍ່ສຳເລັດ? ເພາະມັນຕ້ອງສະແກນລາຍນິ້ວມືລົງໄປໃນຫັ້ນນຳ ໃນຂໍ້ມູນສ່ວນບຸກຄົນນະ. ເພາະວ່າລັດຖະບານລາວນີ້ບໍ່ສາມາດທີ່ຈະເອົາປະຊາກອນຄົນລາວ 7 ລ້ານຄົນນີ້ໄປສະແກນໃບໜ້າໄດ້ຢູ່ຫວຽດນາມ, ໄປພິມລາຍນິ້ວມືຢູ່ຫວຽດນາມໄດ້. ເຮັດຈັ່ງໃດ? ກໍຕ້ອງໃຊ້ແອັບ. ແອັບມັນໃຊ້ຜ່ານອິນເຕີເນັດໄດ້ເດ້. ຄືແບບສະແກນປຶບ ລິງປຶບ ຂໍ້ມູນໄປເກັບໃນ Data Center ໃນຄັງຂໍ້ມູນຂອງຫວຽດນາມໄດ້. ດຽວຜູ້ໃດສະໝັກໃຊ້ກໍຊິໄດ້ເຈີແລ້ວ ຢູ່ໃນດ່ານນີ້ນະ ດ່ານສະແກນນີ້. ແລ້ວກໍຄົນລາວ 7 ລ້ານຄົນນີ້ຕ້ອງໃຊ້ແອັບນີ້ແທນບັດປະຊາຊົນເນາະ. ແຕ່ວ່າເນາະ ຜູ້ເຖົ້າຜູ້ແກ່ ເດັກນ້ອຍ ຄົນຊົນນະບົດ ຕ້ອງມີ ມືຖືໜຶ່ງ ID ໜຶ່ງເຄື່ອງຕໍ່ໜຶ່ງຄົນ ມັນຊິເປັນໄປໄດ້ບໍ່? ເປັນໄປບໍ່ໄດ້ກໍຕ້ອງໄດ້ ເພາະວ່າມັນມີພັນທະແລ້ວ ຄືລັດຖະບານລາວໃຫ້ສຳປະທານໄປແລ້ວນະ. ຂໍ້ມູນນີ້ຫວຽດນາມຕ້ອງເປັນຜູ້ຈັດເກັບ ເພາະວ່າຫວຽດນາມເປັນຜູ້ສຳປະທານ data center ເຫຼົ່ານີ້ເນາະ. ຈຳເປັນນະພີ່ນ້ອງ ບັງຄັບຕ້ອງໃຊ້ໃຫ້ໄດ້ ບໍ່ມີຕ້ອງໄປຫາກູ້ໜີ້ຢືມສິນໄປຊື້ໂທລະສັບມາໃຊ້ແອັບ. ກ່ອນໜ້ານີ້ເພິ່ນຊິເຮັດບັດດິຈິຕອນ ເພິ່ນເຮັດບໍ່ສຳເລັດ ທີ່ມີຄົນບອກວ່າ ຕ້ອງສົ່ງໄປຫວຽດນາມໄປພິມວ່າຊັ້ນ. ສຳລັບຄົນບໍ່ມີຄວາມຮູ້ເນາະ ແຄ່ພິມບັດຊື່ໆນີ້ ເປັນຫຍັງວ່າລັດຖະບານລາວມັນຊິພິມບໍ່ໄດ້? ຂະໜາດເຂົາພິມສິນຄ້າເນາະ ພິມຂວດເປັບຊີ ພິມບັດເຕີມເງິນ ເຂົາກໍຍັງພິມໄດ້ ເປັນຫຍັງວ່າພິມບັດປະຊາຊົນມັນຊິບໍ່ໄດ້ເນາະ? ເພາະວ່າຫຍັງ? ເພາະວ່າໂຕສຳຄັນແທ້ໆ ມັນບໍ່ໄດ້ຢູ່ໃນການພິມ ມັນຢູ່ໃນ ຄ້າຍໆກັບຊິມກາດທີ່ຝັງຢູ່ໃນບັດນັ້ນ. ບາດນີ້ລັດຖະບານລາວບໍ່ສາມາດທີ່ຈະເຮັດໄດ້ ບາດນີ້ກໍເລີຍສ້າງແອັບນີ້ຂຶ້ນມາແທນ ໃນການໃຫ້ປະຊາກອນຄົນລາວ 7 ລ້ານຄົນນີ້ຕ້ອງສະແກນ ເພື່ອລິງຂໍ້ມູນນີ້ໄປຫວຽດນາມ. ແອັບນີ້ກໍເປັນແອັບຂອງຫວຽດນາມຢ່າງແນ່ນອນ ເພາະວ່າຂໍ້ກຳນົດນີ້ບອກວ່າຢູ່ພາຍໃຕ້ການລະບຽບກົດໝາຍຂອງຫວຽດນາມ 100% ເນາະ ມັນຊັດເຈນແລ້ວເນາະ. ແອັບນີ້ເປັນຂອງຫວຽດນາມ. ຂໍ້ມູນປະຊາກອນທີ່ປະຊາຊົນລາວຊິສະໝັກຢູ່ໃນແອັບນີ້ ຈັ່ງໃດມັນກະເຂົ້າໄປໃນເຊີບເວີ ຫຼືວ່າ data center ຂອງຫວຽດນາມຢ່າງແນ່ນອນເນາະ. ແອັບມັນໃຊ້ຜ່ານອິນເຕີເນັດໄດ້ເດ້ ຄືແບບສະແກນປຶບ ລິງປຶບ ຂໍ້ມູນໄປເກັບໃນ data center ໃນຄັງຂໍ້ມູນຂອງຫວຽດນາມໄດ້ ມັນສາມາດເຊື່ອມໂຍງຫາກັນໄດ້. ລັດຖະບານລາວກໍເລີຍ ນັ້ນແຫຼະ ຕ້ອງໃຊ້ແອັບແຫຼະ ຕ້ອງຜັກດັນໃຫ້ປະຊາຊົນນີ້ໃຊ້ແອັບໃຫ້ໄດ້ ບໍ່ວ່າຊິເປັນຄົນຢູ່ບ້ານນອກບ້ານນາກໍຢ່າ ຄົນລາວ 7 ລ້ານຄົນຕ້ອງມີມືຖື 7 ລ້ານເຄື່ອງເນາະ 7 ລ້ານ ID ໃນການສະໝັກແອັບນີ້. ຢາກເປັນຄົນລາວກໍຕ້ອງສະແກນເນາະ ຂະໜາດປະເທດໄທເຂົາຍັງບໍ່ເຮັດໃນການໃຊ້ແອັບ ເຂົາໃຊ້ແຕ່ບັດເນາະ ຄືເອີ້ນວ່າເປັນການຂີ່ຊ້າງຈັບຕັກກະແຕນໂດຍທີ່ບໍ່ຈຳເປັນເລີຍເນາະ ວ່າຊິເອົາປະຊາກອນຂອງຄົນລາວໄປເກັບໄວ້ໃນຄລາວ ຫຼື data center ຂອງປະເທດອື່ນນີ້. ຖ້າເປັນສະໄໝສົງຄາມນີ້ຂາຍຊາດເດ້ ສະໄໝສົງຄາມກາງເມືອງ ສະໄໝສົງຄາມເຢັນນີ້ ຜູ້ໃດເອົາຂໍ້ມູນຂອງປະຊາຊົນນີ້ໄປໃຫ້ປະເທດອື່ນຮູ້ນີ້ ເປັນກະບົດທັນທີເລີຍ ເປັນຄົນຂາຍຊາດທັນທີເລີຍ. ແຕ່ລັດຖະບານລາວບໍ່ໄດ້ສົນໃຈ ເພາະວ່າປະເທດລາວນີ້ມີປະຊາກອນນີ້ກິນຫຍ້າ ອັນນີ້ຄືຄວາມຄິດຂອງລັດຖະບານລາວ ແລ້ວກະປະຊາກອນຄົນລາວນີ້ບໍ່ຮູ້ນີ້ ທົ່ວປະເທດນີ້ ອິນຟລູເອັນເຊີລາວນີ້ ທົ່ວປະເທດນີ້ ແອດມິນບອກໄດ້ເລີຍວ່າ ມີຄົນຊິມາເວົ້າຄືແອດມິນນີ້ຫາບໍ່ມີເລີຍ ເພາະວ່າບໍ່ໄດ້ເຂົ້າໃຈ. ຖາມວ່າມີຄົນຮູ້ບໍ່? ອາດຊິມີຄົນຮູ້ ແຕ່ວ່າເວົ້າບໍ່ໄດ້ ເຂົາຢູ່ປະເທດລາວເນາະ. ນີ້ຄືສິ່ງທີ່ປະຊາກອນຄົນລາວນີ້ອາດຊິເສຍຂໍ້ມູນຂອງຕົວເອງເນາະ ທີ່ລັດຖະບານພະຍາຍາມເອົາຂໍ້ມູນຂອງປະຊາກອນຄົນລາວໄປຝາກໄວ້ກັບປະເທດອື່ນເນາະ. ສ່ຽງແຮງພີ່ນ້ອງ. ສຳລັບມື້ນີ້ຂໍຝາກໄວ້ເທົ່ານີ້.